ລັບດຸນດ່ຽງເທຣນ ກ່ອນອື່ນກໍນີ້ ກ່ຽວກັບນິຍາມກ່ຽວກັບດຸນດ່ຽງເຄມີ. ຫຼັກໆດຸນດ່ຽງເຄມີມັນຈະມີຢູ່ສອງປັດໄຈທີ່ມັນຈະເກີດຂຶ້ນໄດ້ ຄືລະບົບຕ້ອງເປັນລະບົບປິດ ລະບົບປິດ ແລ້ວກໍປະຕິກິລິຍາຕ້ອງເປັນປະຕິກິລິຍາທີ່ຜັນກັບໄດ້. ຖ້າເປັນສອງຢ່າງນີ້ ມັນຈະເຮັດໃຫ້ເກີດດຸນດ່ຽງໄດ້. ສຳລັບດຸນດ່ຽງເຄມີມີຢູ່ສອງເນື້ອໃນບົດຮຽນຫຼັກໆ ນັ້ນກໍຄືຄ່າຄົງທີ່ຂອງດຸນດ່ຽງ ແລ້ວກໍປັດໄຈລົບກວນ. ຖ້າຮູ້ສອງຢ່າງນີ້ແມ່ນບົດຮຽນກໍກຳໄດ້ໝົດແລ້ວເນາະ. ປັດໄຈລົບກວນ ລົບກວນ. ບາດນີ້ເຮົາມາຮູ້ກ່ຽວກັບວ່າມັນເກີດເປັນດຸນດ່ຽງໄດ້ຈັ່ງໃດ. ທຳອິດເມື່ອປະຕິກິລິຍາ ສົມມຸດວ່າ A ບວກ B ມັນເລີ່ມປະຕິກິລິຍາກັນ. ເມື່ອເວລາຜ່ານໄປໄດ້ໄລຍະໜຶ່ງ ເວລາຜ່ານໄປໄດ້ໄລຍະໜຶ່ງ ລະບົບຈະເຮັດໃຫ້ອັດຕາການເກີດປະຕິກິລິຍາໄປທາງໜ້າ ຈະເທົ່າກັບອັດຕາການເກີດປະຕິກິລິຍາປິ່ນກັບ. ເມື່ອອັດຕາການເກີດປະຕິກິລິຍາໄປທາງໜ້າກັບອັດຕາການເກີດປະຕິກິລິຍາປິ່ນກັບ ມັນເທົ່າກັນ, ມັນຈະເຮັດໃຫ້ເກີດພາວະດຸນດ່ຽງຂຶ້ນມາ. ເກີດພາວະດຸນດ່ຽງ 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 ດຸນດ່ຽງ ໂອ້ ດຸນດ່ຽງ. ໂດຍພາວະດຸນດ່ຽງກໍຄືປະຕິກິລິຍາມັນຈະສາມາດປິ່ນກັບໄດ້ ເມື່ອຢູ່ໃນລະບົບປິດນະ. A ບວກ B ເມື່ອຢູ່ໃນລະບົບປິດປະຕິກິລິຍາກັນ ຜ່ານເວລາໄປໄດ້ໄລຍະໜຶ່ງ ອັດຕາການເກີດປະຕິກິລິຍາໄປທາງໜ້າຈະເທົ່າກັບອັດຕາການເກີດປະຕິກິລິຍາປິ່ນກັບ ເຮັດໃຫ້ເກີດພາວະດຸນດ່ຽງຂຶ້ນມາ ແລ້ວຈະດຸນດ່ຽງໄປເລື້ອຍໆ ເຂົ້າສູ່ພາວະດຸນດ່ຽງໄປເລື້ອຍໆ ດຸນດ່ຽງໄປ ດຸນດ່ຽງໄປ ກັບ ປິ່ນກັບໄປກັບມາ ກໍຄື ສົມມຸດວ່າ ຄັນເປັນ A ບວກ B ປະຕິກິລິຍາກັນແລ້ວໄດ້ C ບວກ D C ບວກ D ກໍຈະສາມາດປະຕິກິລິຍາກັນຄືນແລ້ວ ປິ່ນກາຍມາເປັນ A ບວກ B ຄືນໄດ້. ດັ່ງນັ້ນມັນຈຶ່ງເອີ້ນປາກົດການນີ້ວ່າປາກົດການຂອງພາວະດຸນດ່ຽງ. ໂດຍພາວະດຸນດ່ຽງນີ້ນະ ແມ່ນເຮົາຈະສາມາດແນມເຫັນໄດ້ທັງ A B C D ເລີຍ. ສົມມຸດວ່າ A ບວກ B ປະຕິກິລິຍາປິ່ນກັບກັບ C ບວກ D ມັນຈະປິ່ນກັບໄປກັບມາ ໂດຍທີ່ພາວະດຸນດ່ຽງນີ້ຈະເກີດມີຄ່າໜຶ່ງທີ່ເຮັດໃຫ້ມັນຄົງທີ່ ເອີ້ນວ່າພາວະດຸນດ່ຽງ ບໍ່ວ່າຈະເປັນຄວາມເຂັ້ມຂຸ້ນຄົງທີ່ ຄວາມດັນຄົງທີ່ ຫຼືແມ້ກະທັ່ງສີຂອງທາດຄົງທີ່ ສີຊິເປັນຈັ່ງໃດກໍສີຄືເກົ່າ ຄົງທີ່ ແລະບັນດາຄ່າຄົງທີ່ຂອງແຕ່ລະອັນເຮົາແທນດ້ວຍຄ່າ K ຈຶ່ງເອີ້ນວ່າອັນນີ້ແມ່ນຄ່າຄົງທີ່ ຄ່າຄົງທີ່ດຸນດ່ຽງ ດຸນດ່ຽງ. ເມື່ອພາວະມັນຢູ່ໃນພາວະດຸນດ່ຽງ ເກີດຄ່າ K ຂຶ້ນມາເນາະ ດຸນດ່ຽງ ມັນຈະດຸນດ່ຽງແບບນີ້ໄປເລື້ອຍໆ ບໍ່ມີວັນປ່ຽນແປງ ຈົນມາໄດ້ໄລຍະໜຶ່ງທີ່ມີແນວມາລົບກວນມັນ ເຊິ່ງແນວທີ່ມາລົບກວນມັນຫັ້ນ ເຮົາເອີ້ນວ່າປັດໄຈການລົບກວນ ປັດໄຈການລົບກວນມັນ ປັດໄຈເນາະ ການລົບກວນ ບໍ່ວ່າຈະໄປລົບກວນຫຍັງແດ່? ລົບກວນທີ່ຄວາມເຂັ້ມຂຸ້ນ, ຄວາມດັນ ແລ້ວກະລົບກວນທີ່ອຸນຫະພູມ ເຮັດໃຫ້ດຸ່ນດ່ຽງພັງ, ດຸ່ນດ່ຽງເພ ບາດນີ້ ດຸ່ນດ່ຽງເພ, ດຸ່ນດ່ຽງເພ ຖືກລົບກວນແລ້ວດຸ່ນດ່ຽງເພ. ດຽວໆ ຂຽນໃໝ່. ຖືກລົບກວນ, ລົບກວນ ແລ້ວດຸ່ນດ່ຽງເພ. ດຸ່ນດ່ຽງເພ. ລະບົບທີ່ເພຢູ່ນີ້ ເນື່ອງຈາກວ່າມັນຍັງຢູ່ໃນພາວະໜຶ່ງ ມັນຈະຄ່ອຍໆປັບໂຕ, ປັບໂຕ ບາດນີ້ເລີ່ມປັບໂຕໃໝ່. ປັບໂຕ, ປັບໂຕຈາກດຸ່ນດ່ຽງເພນີ້ໃຫ້ເປັນດຸ່ນດ່ຽງໃໝ່, ກັບມາສູ່ພາວະດຸ່ນດ່ຽງຄືເກົ່າ ໂດຍກັບມາສູ່ດຸ່ນດ່ຽງໃໝ່. ໂດຍຫຼັກການປັບໂຕຈະໃຊ້ຫຼັກຂອງເລີຊາເຕີລີເຢ. ເລີຊາເຕີລີເຢ ລີເຢ ຈຶ່ງເກີດພາວະດຸ່ນດ່ຽງໃໝ່. ຖ້າຫາກວ່າຖືກປັດໄຈລົບກວນມາພັງພາວະດຸ່ນດ່ຽງໃໝ່ອີກ, ລະບົບກໍຈະປັບໂຕໂດຍຫຼັກຂອງເລີຊາເຕີລີເຢອີກ, ແລ້ວເກີດເປັນດຸ່ນດ່ຽງໃໝ່ໄປອີກ, ຈາກດຸ່ນດ່ຽງເກົ່າເປັນດຸ່ນດ່ຽງໃໝ່ໄປອີກ. ອັນນີ້ຄືລັກສະນະຂອງດຸ່ນດ່ຽງເຄມີ. ເນື້ອໃນບົດຮຽນທັງໝົດຈະເປັນຈັ່ງຊີ້. ສຳລັບບົດຮຽນຕໍ່ໄປບາດນີ້, ອັນນີ້ແມ່ນດຸ່ນດ່ຽງເຄມີໂດຍລວມ. ມາເບິ່ງຄືນ, ສົມມຸດຖ້າ A ບວກ B ປະຕິກິລິຍາກັນ, ເລີ່ມທຳອິດ, ເລີ່ມຕົ້ນ, ເວລາຜ່ານໄປໄດ້ໄລຍະໜຶ່ງ, ອັດຕາປະຕິກິລິຍາໄປທາງໜ້າຈະເທົ່າກັບອັດຕາເກີດປະຕິກິລິຍາປີ້ນກັບ, ຈະເຮັດໃຫ້ເກີດພາວະດຸ່ນດ່ຽງຂຶ້ນມາ, ໂດຍຫຼັກໆ ສັນຍະລັກຈະເປັນລູກສອນປີ້ນກັບໄດ້, ເກີດພາວະດຸ່ນດ່ຽງຂຶ້ນມາ. ຖ້າສົມມຸດວ່າ A ບວກ B ປີ້ນກັບໄດ້ກັບ C ບວກ D, ນັ້ນໝາຍຄວາມວ່າ A ບວກ B ກາຍເປັນ C ບວກ D ແລະ C ບວກ D ກໍກາຍເປັນ A ບວກ B ຄືເກົ່າ. ເມື່ອມັນເກີດດຸ່ນດ່ຽງ, ມັນຈະມີຄວາມເຂັ້ມຂຸ້ນ, ຄວາມດັນ, ສີທີ່ຄົງທີ່, ຈຶ່ງເກີດຄ່າໜຶ່ງຂຶ້ນມາເປັນຄ່າຄົງທີ່ຂອງດຸ່ນດ່ຽງ. ໂດຍມັນຈະດຸ່ນດ່ຽງແບບນີ້ໄປເລື້ອຍໆ ຈົນກວ່າຈະມີປັດໄຈລົບກວນມາລົບກວນມັນ, ບໍ່ວ່າຈະເປັນຄວາມດັນ, ຄວາມເຂັ້ມຂຸ້ນ, ອຸນຫະພູມ ລົບກວນມັນ. ແລ້ວເມື່ອມັນຖືກລົບກວນ, ດຸ່ນດ່ຽງຈະເພ. ຖ້າດຸ່ນດ່ຽງເພແລ້ວ, ມັນຈະປັບໂຕໃໝ່ ໂດຍຫຼັກຂອງເລີຊາເຕີລີເຢ. ດຸ່ນດ່ຽງ ແລ້ວເກີດເປັນດຸ່ນດ່ຽງໃໝ່ຂຶ້ນມາ, ເປັນແບບນີ້ໄປເລື້ອຍໆ, ເປັນວົງຈອນໄປ. ຖ້າຖືກລົບກວນອີກກໍປັບໃໝ່ອີກ. ໂອເຄ, ອັນນີ້ເຮົາຈະມາເຂົ້າສູ່ຄ່າຄົງທີ່ຂອງດຸ່ນດ່ຽງ, ຄ່າ K. ຄ່າຄົງທີ່ຂອງດຸ່ນດ່ຽງແມ່ນຫຍັງ? ຄ່າຄົງທີ່ຂອງດຸ່ນດ່ຽງ ເຮົາຈະໄລ່ໂດຍວິທີຂວາຫານຊ້າຍກຳລັງໂມນ. ສົມມຸດວ່າ A ບວກ B ໄດ້ C ບວກ D. ຖ້າສັງສາ A ສັງສາ B ສັງສາ C ແລ້ວກໍສັງສາ D ໄດ້ແບບນີ້. ຖ້າມັນຢູ່ໃນພາວະດຸ່ນດ່ຽງ, ຖາມວ່າຄ່າ K ເຮົາຊອກໄດ້ຈາກໃສ? ຈື່ໄດ້ວ່າຂວາຫານຊ້າຍກຳລັງໂມນ, ຂວາແມ່ນ C ກັບ D. ດັ່ງນັ້ນຈຶ່ງ ຄວາມເຂັ້ມຂຸ້ນຂອງ C ຄູນຄວາມເຂັ້ມຂຸ້ນຂອງ D ຫ ຫານໃຫ້ຄວາມເຂັ້ມຂຸ້ນຂອງ A ຄູນຄວາມເຂັ້ມຂຸ້ນຂອງ B ກຳລັງໂມນ, ກຳລັງໂມນກໍຄື C ກໍກຳລັງ C, D ກໍກຳລັງ D ສຳປະສິດມັນນີ້ແຫຼະ ໂມນນະ. A ກັບ A, B ກັບ B ແບບນີ້ໄປເລີຍ. ຂວາຫານຊ້າຍກຳລັງໂມນ ຈື່ໄວ້ເນາະ. ອັນນີ້ແມ່ນຄ່າຄົງທີ່ ຈື່ເນາະ ຂວາຫານຊ້າຍກຳລັງໂມນ. ຂວາຫານຊ້າຍກຳລັງໂມນ. ແລ້ວບາດນີ້ມັນມີທິດສະດີຢູ່ບ່ອນວ່າຈັ່ງຊີ້ ອ້າວ ຊັ້ນໝາຍຄວາມວ່າຄ່າ K ມັນຂຶ້ນກັບຫຍັງ? ກ່ອນອື່ນ ຄິດເບິ່ງວ່າຖ້າ C ກັບ D ຫຼາຍ K ຕ້ອງຫຼາຍ, C ກັບ D ໜ້ອຍ K ຕ້ອງໜ້ອຍ. ອ້າວ ແລ້ວ C ກັບ D ແມ່ນຫຍັງ? C ກັບ D, C ແລະ D ນີ້ແມ່ນຜະລິດຕະພັນ ຜະລິດຕະພັນ ໝາຍຄວາມວ່າ ຄ່າ K ຕ້ອງເປັນອັດຕາສ່ວນກົງກັບຜະລິດຕະພັນ. ດັ່ງນັ້ນ ຜະລິດຕະພັນຫຼາຍ K ຕ້ອງຫຼາຍຕາມ, ຜະລິດຕະພັນໜ້ອຍ K ຕ້ອງໜ້ອຍຕາມ, ຜະລິດຕະພັນຫຼາຍ K ຕ້ອງຫຼາຍ, ຜະລິດຕະພັນໜ້ອຍ K ຕ້ອງໜ້ອຍ. ເຊິ່ງໜ້ອຍຫຼາຍນີ້ຄວາມໝາຍກໍຄື K ຫຼາຍກໍຄືຫຼາຍ, ຫຼາຍກວ່າໜຶ່ງ, K ໜ້ອຍ, ໜ້ອຍກໍຄືໜ້ອຍກວ່າໜຶ່ງ. ໝາຍຄວາມວ່າຖ້າ K ມັນໃຫຍ່ກວ່າໜຶ່ງ ນັ້ນໝາຍຄວາມວ່າຜະລິດຕະພັນຫັ້ນຫຼາຍ. ຖ້າຜະລິດຕະພັນຫຼາຍ ອັດຕາການເກີດປະຕິກິລິຍາໄປຫາ C ກັບ D ນະຫຼາຍ. ນັ້ນກໍຄືໄປທາງໜ້າ, ໄປທາງໜ້າເກີດຜະລິດຕະພັນຫຼາຍ. ຖ້າຫາກວ່າ K ນ້ອຍກວ່າໜຶ່ງ ແມ່ນໝາຍຄວາມວ່າຜະລິດຕະພັນນ້ອຍ, ຜະລິດຕະພັນນ້ອຍແມ່ນເກີດຈາກການທີ່ປະຕິກິລິຍາປິ່ນກັບຫຼາຍ, ຜະລິດຕະພັນມັນກໍເລີຍນ້ອຍ. C ກັບ D ກາຍມາເປັນ A ກັບ B ຫັ້ນຫຼາຍ, ມັນເລີຍເປັນ ເອີ້ນວ່າຜະລິດຕະພັນນ້ອຍ. ອັນນີ້ຄືທິດສະດີກ່ຽວກັບ ອັນນ່າ ຄ່າຄົງທີ່ເນາະ, ຄ່າຄົງທີ່ຂອງດຸ່ນດ່ຽງ K ບາດນີ້ນະ. ໂດຍສ່ວນຫຼາຍ K ມັນຈະມີ Kc ກັບ Kp. Kc, C ກໍຄືເກີດມາຈາກຄວາມເຂັ້ມຂຸ້ນ, P ແມ່ນຄວາມດັນເນາະ, ແຕ່ໂດຍລວມແມ່ນໃຫ້ຈື່ວ່າ K ເທົ່າຂວາຫານຊ້າຍກຳລັງໂມນ. ເດ ການພົວພັນຂອງ Kc ກັບ Kp ກ່ອນອື່ນເຮົາມາຮູ້ແລ້ວເນາະ. ໂອ້ ລືມວ່າ ແລ້ວກະຄ່າ K ນອກຈາກນີ້ຍັງເປັນອັດຕາສ່ວນກົງກັບອຸນຫະພູມນຳ, ມັນຈະປ່ຽນແປງໄປຕາມອຸນຫະພູມ. ດຽວຊິເວົ້າໃຫ້ຟັງໃນຕອນທ້າຍໂຕນີ້ນະເນາະ, ມີແຕ່ໃຫ້ຈື່ຄ່າ K ໂຕອື່ນ ບໍ່ວ່າຈະເປັນຈັ່ງໃດ ຄ່າ K ກັບອຸນຫະພູມຈະຜັນປ່ຽນກົງກັນສະເໝີ. ບໍ່ຮູ້ວ່າເປັນຈັ່ງໃດ ດຽວມັນຂຶ້ນກັບດູດພະລັງງານ ຄາຍພະລັງງານນຳເນາະ. ບາດນີ້ ແລ້ວຢາກເວົ້າກໍຄື S ແລ້ວກະ L ພາວະ S solid ນີ້ ແລ້ວກະພາວະ L liquid ນີ້ ຈະບໍ່ນັບຄວາມເຂັ້ມຂຸ້ນ. ຖ້າບໍ່ນັບຄວາມເຂັ້ມຂຸ້ນແລ້ວ ເຮົາຈະບໍ່ມານຳມາໃຊ້ໃນການຄິດໄລ່ຄ່າຂອງ K ເນາະ, ບໍ່ນຳມາໃຊ້ຄິດໄລ່ຄ່າ K ເນາະ. ລອງມາຕົວຢ່າງເບິ່ງ. ອງຕົວຢ່າງ ຕົວຢ່າງ ເມື່ອເຜົາການຊີກາບອນັດ ຈະເກີດການສະຫຼາຍໂຕດັ່ງນີ້ ດັ່ງຈຸຜົນນີ້ໄປ ຢູ່ໃນພາວະດຸ່ນດ່ຽງຫຼືບໍ່? ຢູ່. ຍ້ອນຫຍັງຂ້ອຍຮູ້ວ່າຢູ່? ຍ້ອນຫຍັງຂ້ອຍຮູ້ວ່າຢູ່? ເດ້ ຍ້ອນມັນເກີດຕົວນີ້ເດ້ ພາວະດຸ່ນດ່ຽງຂຶ້ນມາ. ອ້າວ ປະຕິກິລິຍາຢູ່ໃນພາວະເປີດ ບໍ່ຢູ່ ບໍ່ຢູ່. ຄັນຢູ່ໃນ ຕ້ອງເປັນລະບົບປິດເທົ່ານັ້ນ. ນີ້ຢູ່ ໂອເຄ ຈົບ. ຂໍ້ນີ້ຜ່ານໄປ. ສຳລັບຊອກຫາຄ່າຂອງ K ຄ່າຂອງ K ກໍຈະ K ເທົ່າ ສຳຄັນທີ່ສັ່ງຊາເນາະ ສຳຄັນທີ່ສັ່ງຊາ ສັ່ງຊາ ໄດ້ເນາະ. ດັ່ງນັ້ນຈຶ່ງໄດ້ຂົວ ຂົວແມ່ນ CO ອ້າວ ອັນນີ້ເດ້ ອັນນີ້ລິຄວິດ ບໍ່ນັບ ຕັດຖິ້ມ. ອັນນີ້ຄືກັນ ຕັດຖິ້ມ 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 ບໍ່ນັບ. ໂຊລິດກັບລິຄວິດບໍ່ນັບ. ສ່ວນໃຫ້ CO2 H2 ເນາະ. ສຳລັບຂໍ້ນີ້ ຂໍ້ທີສອງ ຕໍ່ໄປ ຂົວ ຂົວ ຊ້າຍມີບໍ່? ຊ້າຍບໍ່ມີແລ້ວກໍແລ້ວເນາະ ຊ້າຍບໍ່ມີ. ຂົວບາດນີ້ ໂອເຄ Pb2 ບວກ ຄູນ H2 ລົບ ຈົບ. ຊ້າຍບໍ່ມີ ໂອເຄ ຈົບຂໍ້ນີ້ ຜ່ານໄປ. ມາຂໍ້ຕໍ່ໄປ ຕໍ່ ອັນນີ້ການພົວພັນຂອງ Kc ກັບ Kp ເນື່ອງຈາກວ່າເຮົາຮູ້ແລ້ວເນາະວ່າ Kp ນີ້ນະ ຄວາມດັນ ຄວາມດັນຈະສົນໃຈທີ່ກາສເທົ່ານັ້ນເນາະ ສົນໃຈທີ່ພວກທາດຜະລິດຕະພັນ ທາດຕັ້ງຕົ້ນ ມັນເປັນກາສ ເປັນກາສ. ດັ່ງນັ້ນຈຶ່ງ ກາສ ສົມມຸດວ່າໃຫ້ A ໃນພາວະກາສ ປິ່ນກັບ B ໃນພາວະກາສ A B ສັ່ງຊາປຶບ ແລ້ວບາດນີ້ ນັ້ນ ຄ່າຄົງທີ່ ອັນນີ້ Kp ຈະເທົ່າກັບຄວາມດັນຂອງ B ກຳລັງ B ຂົວຫານຊ້າຍເດ້ ແລ້ວກະ A ກຳລັງ A ນີ້. ຕໍ່ມາ ເຊິ່ງວ່າຈາກນິຍາມທີ່ວ່າ PV ເທົ່າ nRT ດັ່ງນັ້ນຈຶ່ງ P ເທົ່າ nRT ສ່ວນ V ໝາຍຄວາມວ່າ Kp ເທົ່າ nRT ສ່ວນ V ແລ້ວກໍ n ນີ້ແມ່ນ n ຂອງຫຍັງ? n ຂອງທາດ B ເນາະ ກຳລັງ B ແລ້ວກໍ n ທາດ A RT ສ່ວນ V ກຳລັງ A n ສ່ວນ BB ສ່ວນໃຫ້ n A ສ່ວນ VA ກຳລັງ B ກຳລັງ A ຄູນ RT ກຳລັງ B ລົບ A. ດັ່ງນັ້ນຕົວນີ້ນີ້ ໂມນຫານບໍລິມາດເທົ່າກັບຄວາມເຂັ້ມຂຸ້ນ. ດັ່ງນັ້ນຈຶ່ງກາຍເປັນຄວາມເຂັ້ມຂຸ້ນ B ກຳລັງ B ສ່ວນໃຫ້ A ກຳລັງ A RT ກຳລັງ B ລົບ A. ດັ່ງນັ້ນຕົວນີ້ນີ້ມັນກໍຄື KC ນັ້ນເອງ KC ສ່ວນ RT B ລົບ A. ຄົນສ່ວນຫຼາຍງົງຢູ່ບ່ອນນີ້ ມັນຍາກຢູ່ບ່ອນນີ້ວ່າຊັ້ນ. B ລົບ A ນີ້ຊິເຮັດຈັ່ງໃດດີ? ຖ້າຫາກວ່າສົມຜົນມັນຫຼາຍກວ່ານີ້ ຫຼັກໆ B ລົບ A ນີ້ໃຫ້ຈື່ເປັນເດນຕາໂມນ ເດນຕາ N ເຊິ່ງເດນຕາ N ນີ້ຈື່ໄວ້ເດີ ຈື່ໄວ້ ຜົນບວກ ຜົນລວມຂອງສຳປະສິດ ສຳປະສິດເບື້ອງຂວາ ລົບຜົນບວກຂອງສຳປະສິດຂອງເບື້ອງຊ້າຍ. ຈື່ໄວ້ເດີ. ໂອເຄ ໝົດເທົ່ານີ້ເນາະ ກ່ຽວກັບການພົວພັນຂອງ KC ກັບ KP. ບາດນີ້ ສາມ ສອງ ໜຶ່ງ ມາຕໍ່ ບາດນີ້ການຄຳນວນຄ່າຄົງທີ່. ການຄຳນວນຄ່າຄົງທີ່ນີ້ຫຼັກໆ ມີຂັ້ນຕອນຫຼັກໆ ອັນທີໜຶ່ງກໍແມ່ນຂຽນສົມຜົນ ແລ້ວກໍສ້າງສາສົມຜົນ ແລ້ວກໍຂັ້ນຕອນທີ່ສຳຄັນທີ່ສຸດກໍຄືເປັນຂັ້ນຕອນທີ່ຕ້ອງຂຽນຕອນເລີ່ມຕົ້ນ ປ່ຽນແປງດຸ່ນດ່ຽງອອກມາເພື່ອໄຈ້ແຍກໃນການຄິດໄລ່. ສາມ ຄຳນວນຄວາມເຂັ້ມຂຸ້ນໃນຫົວໜ່ວຍໂມນຕໍ່ລິດເທົ່ານັ້ນເດີ ໂມນຕໍ່ລິດ ຈື່ໄວ້. ອັນທີສີ່ ຄວາມເຂັ້ມຂຸ້ນໃນຂັ້ນຕອນດຸ່ນດ່ຽງນີ້ ເຮົາຈະໃຊ້ໃນການຄິດໄລ່ຄ່າ K ຫຼື ຖ້າເພິ່ນໃຫ້ຄິດໄລ່ຄ່າ K ຈະສາມາດຊອກຫາຄວາມເຂັ້ມຂຸ້ນທີ່ດຸ່ນດ່ຽງໄດ້. ໂອເຄ ເຮົາມາລອງຕົວຢ່າງເດີ ໂດຍກຳຫຼັກສາມຂັ້ນຕອນຕົວນີ້. ສາມຂັ້ນຕອນຕົວນີ້ເນາະ ມາລອງຂໍ້ໂຈດຂໍ້ນີ້ກ່ອນເນາະ. ມາ ຂະນະອຸນຫະພູມ 1 ປະຕິກິລິຍາຂອງ 2S ຕົວນີ້ ນີ້ຈະມີຄ່າຄົງທີ່ສົມດຸນເທົ່າກັບ 100 ຖ້າຄວາມເຂັ້ມຂຸ້ນຕົວນີ້ທີ່ພາວະສົມດຸນເທົ່າກັບຄວາມເຂັ້ມຂຸ້ນຂອງອົກຊີເຈນທີ່ສົມດຸນ ທີ່ພາວະດຸ່ນດ່ຽງຈະມີຄ່າຈັກໂມນຕໍ່ລິດ. ກ່ອນອື່ນ ຂັ້ນຕອນທີໜຶ່ງຄືຂຽນສົມຜົນພາວະກາສເນາະ. ດຸ່ນດ່ຽງຢູ່ກັບ ສາມ ຂຽນສົມຜົນ ແລະ ສັ່ງສາ ໃນທີ່ນີ້ເຂົາເຈົ້າສັ່ງສາໃຫ້ແລ້ວ ໂອເຄເນາະ. ຮູ້ວ່າເຂົາໃຫ້ຄ່າ K ເທົ່າ 100 100 ຖ້າຄວາມເຂັ້ມຂຸ້ນຂອງຕົວໃດ S2 ແລະ S3 ເດີ S3 ແປງໃຫ້ແດ່ S3 ຕົວນີ້ບໍ່ແມ່ນ S2 ຕົວນີ້ ແລະ ຕົວນີ້ ເຂົາວ່າທີ່ພາວະສົມດຸນ ທີ່ພາວະສົມດຸນເທົ່າກັບຄວາມເຂັ້ມຂຸ້ນຂອງ O ທີ່ພາວະສົມດຸນ ສົມດຸນກັບດຸ່ນດ່ຽງດຽວກັນເດີ ມີຄ່າຈັກໂມນຕໍ່ລິດ. ອີ່ຫຍັງ ເອົາໃໝ່ ຖ້າຄວາມເຂັ້ມຂຸ້ນຂອງຕົວນີ້ ແລະ SO2 ແລະ SO3 ທີ່ພາວະດຸ່ນດ່ຽງ ເທົ່າກັບຄວາມເຂັ້ມຂຸ້ນຂອງ O ທີ່ພາວະດຸ່ນດ່ຽງຈະມີຈັກເທື່ອ? ເຮົາວາງເລີຍເນາະ ທີ່ພາວະດຸ່ນດ່ຽງແມ່ນ K ຈະເທົ່າກັບຂົວ ຂົວຫານຊ້າຍ ຝັນລະໂມນໃສ່ເລີຍເນາະ S2 ກຳລັງໂມນ ດັ່ງນັ້ນ ເນື່ອງຈາກວ່າເຮົາຕ້ອງຮູ້ວ່າ ໂຕນີ້ ແລະ ໂຕນີ້ທີ່ພາວະດຸ່ນດ່ຽງມັນເທົ່າກັບຄວາມເຂັ້ມຂຸ້ນຂອງໂຕນີ້ ທີ່ພາວະໂຕນີ້ ດັ່ງນັ້ນໝາຍຄວາມວ່າມັນຕ້ອງຕັດກັນໄດ້ ໝາຍຄວາມວ່າມັນຕ້ອງເທົ່າກັນ ດັ່ງນັ້ນຈຶ່ງ K ເທົ່າ 1 ສ່ວນ O2 ດັ່ງນັ້ນ ຄວາມເຂັ້ມຂຸ້ນຂອງ O2 ນີ້ຈະເທົ່າກັນກັບ ປິ່ນຂຶ້ນມາກໍຈະເປັນ 0.01 ໂມນຕໍ່ລິດເນາະ ບໍ່ຍາກປານໃດຂໍ້ນີ້. ດັ່ງນັ້ນຄຳຖາມຂອງຂໍ້ນີ້ຫຼັກໆ ຖ້າວ່າຄວາມເຂັ້ມຂຸ້ນຂອງໂຕນີ້ ແລະ ໂຕນີ້ທີ່ພາວະດຸ່ນດ່ຽງ ມັນເທົ່າກັບຄວາມເຂັ້ມຂຸ້ນຂອງໂຕນີ້ ໂຕນີ້ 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 ສາມອັນເລີຍ ມັນເທົ່າກັນ ເວົ້າງ່າຍໆ ສາມອັນມັນເທົ່າກັນ ສາມອັນມັນເທົ່າກັນ ແລ້ວສາມອັນນີ້ມັນເທົ່າເທົ່າໃດ? ຄວາມໝາຍຂອງໂຈດຂໍ້ນີ້ເນາະ ດັ່ງນັ້ນຈຶ່ງເທົ່າ 0.01 ເນາະ. ເອົາ ຂຽນໃຫ້ເຕັມຍົດຕາມສະໄຕ SO2 SO3 ເອົາ 0.01 ໂອເຄ ຂໍ້ນີ້ຜ່ານໄປ. ລອງຕົວຢ່າງສອງເນາະ. ບໍ່ໄດ້ໃຊ້ອັນນັ້ນເນາະ. ເອົາ ນີ້ເນາະ ລອງຂໍ້ນີ້ເບິ່ງ. ລອງຂໍ້ນີ້ເນາະ ເລີ່ມຂໍ້ນີ້ເນາະ. ເຮົາທຳອິດ ເຮົາ ຂັ້ນຕອນທີໜຶ່ງ ຂຽນສົມຜົນໄລ່ສັງຊາ H I2 HI ສັງຊາເນາະ. ແລ້ວບາດນີ້ ຂັ້ນຕອນທີສອງ ວາງ ເລີ່ມຕົ້ນ ເລີ່ມຕົ້ນດຸ່ນດ່ຽງ ປ່ຽນແປງກ່ອນເນາະ ປ່ຽນແປງ ຂໍຂຽນເປັນຄວາມເຂັ້ມຂຸ້ນຕອນປ່ຽນແປງ. ຕໍ່ມາສຸດທ້າຍ ທີ່ດຸ່ນດ່ຽງ ຄວາມເຂັ້ມຂຸ້ນທີ່ດຸ່ນດ່ຽງ. ແລ້ວກໍຂັ້ນຕອນທີສາມ ຄືຄິດໄລ່ ຕ້ອງຄິດໄລ່ໃນໂມນຕໍ່ລິດ ໂມນຕໍ່ລິດ. ບາດນີ້ອ່ານໂຈດເລີຍ. ເລີ່ມຕົ້ນມີຕົວນີ້ 6 ໂມນ ແລະ I2 4 ໂມນ, ດັ່ງນັ້ນເຮົາປັບໃຫ້ເປັນໂມນຕໍ່ລິດ. ນີ້ບໍລິມານເປັນ 2 ນັ້ນຫານ 2 ນັ້ນຈະເປັນ 3 ໂມນຕໍ່ລິດ, ອັນນີ້ກໍເປັນ 2 ໂມນຕໍ່ລິດ. ເລີ່ມຕົ້ນຕົວນີ້ບໍ່ມີ ເປັນ 0 ເຫັນ 0 ຕິດເຄື່ອງໝາຍບວກ ລົບ ລົບ ເພາະວ່າອັດຕາມັນເພີ່ມຂຶ້ນເດ້ ປະລິມານຕ້ອງເພີ່ມຂຶ້ນຕາມຂອງທາດຜະລິດຕະພັນ. ບາດນີ້ທາດຕັ້ງຕົ້ນກໍຄືກັນ ທາດຕັ້ງຕົ້ນມັນຈະຕ້ອງຄ່ອຍໆຫຼຸດລົງ. ບາດນີ້ ເຂົາວ່າທີ່ສົມດຸນເຫັນວ່າ H ເຫຼືອຢູ່ເທົ່ານີ້ ອ້າວ ມີຮີໂດຣເຊນເຫຼືອຢູ່ທີ່ສົມດຸນເດີ ທີ່ສົມດຸນເຫຼືອຢູ່ 2 ໂມນຕໍ່ລິດ. ນັ້ນໝາຍຄວາມວ່າ ທີ່ຕອນມັນປ່ຽນແປງ ມັນປ່ຽນແປງໄປເທົ່າໃດ? ປ່ຽນແປງໄປ 1. ອັນນັ້ນຖ້າຕົວນີ້ເປັນ 1 ຕົວນີ້ຕ້ອງເປັນ 1 ຕາມ. ເພາະວ່າຫຍັງ? ເພາະວ່າສຳປະສິດຕົວນີ້ເປັນ 1 ຕົວນີ້ກໍ 1 1 ຕໍ່ 1 1 ຕໍ່ 1 ອັນນີ້ 1 ຕໍ່ 2 ນະ ຕົວນີ້ຕ້ອງເປັນ 2 ອັນນັ້ນຕົວນີ້ຈຶ່ງເປັນ 1 ນີ້ກໍເປັນສອງງານ ຊອກຫາຄ່າ K ໄດ້ ຂົວກຳລັງ ຂັ້ນຕອນສຸດທ້າຍຄືຊອກຫາຄ່າ K ໂດຍການຂົວຫານຊ້າຍກຳລັງໂມນທີ່ພາວະດຸ່ນດ່ຽງ ສອງຂົວກຳລັງສອງ ຫານຊ້າຍ ສອງຄູນໜຶ່ງ ດັ່ງນັ້ນ ສອງຕັດສອງອອກ ຄ່າ K ຄືສອງ ຕອບຂໍ້ນີ້. ໂອເຄ ຕົວຢ່າງຕໍ່ໄປ. ຕົວຢ່າງນີ້ເນາະ ໃຫ້ລອງໄປເຮັດເອງມັນເນາະ ສຳລັບລອງເບິ່ງຂໍ້ນີ້ນະ ດຽວ ຂໍ້ນີ້ເນາະ ແຕ່ລອງໄປແກ້ເອງເບິ່ງ. ສີ່ຂໍ້ເນາະ ກົດປຸ່ມ stop ແລ້ວກໍຈົດເອົາເລີຍ ສີ່ຂໍ້ ຂໍ້ນີ້ ຂໍ້ນີ້ເນາະ ທັງໝົດສີ່ຂໍ້ ລອງເຮັດເອງເນາະ. ສຳລັບບົດຮຽນການລວມຄ່າ K ຈະສອນໃນຄລິບຕໍ່ໄປ ດັ່ງນັ້ນຈຶ່ງພັກເທົ່ານີ້ກ່ອນ. ໂອເຄ.